ເປັນມະເຮັງຖາມຫາ. ນີ້ເຮົາຂຶ້ນມາຢູ່ເທິງພີ້ເນາະ ມັນຈະເຫັນວິວບັນຍາກາດຂອງສວນໝົດເລີຍ. ນີ້ເຫັນບໍ່? ຄືປີນີ້ຖ້າເປັນໄປຕາມແຜນເນາະ ເຮົາຊິຖາງໂຕນີ້ອອກ ແລ້ວກໍຊິປູກຫຍ້າ ແລ້ວກໍຊິລ້ຽງວົວ ຊິລ້ຽງງົວເດີ ຖ້າເປັນໄປໄດ້ເນາະ. ຄືເຮັດອັນໜຶ່ງຍັງອັນໜຶ່ງນະ ເຮັດອັນໜຶ່ງຍັງອັນໜຶ່ງ ມັນບໍ່ມີອັນໃດທີ່ຊິໄດ້ມາພ້ອມດຽວກັນດັ່ງໃຈເລີຍ. ຄືເຮົາຢາກເຮັດເຮືອນເດ້ ຖ້າຜູ້ໃດເຄີຍເບິ່ງຄລິບເກົ່າໆເນາະ ເຮົາຖອກເທເສົາໄວ້ໝົດແລ້ວ ເຮົາຍັງບໍ່ໄດ້ຕັດຫຼັງຄາ ບໍ່ໄດ້ເຮັດເຮືອນຫັ້ນນະ. ວ່າປີນີ້ຊິເລີ່ມເຮັດແລ້ວ ຕາມແຜນນີ້ ຕາມແຜນ ຕາມເປົ້າໝາຍນີ້ ຄືວ່າເຮົາຊິເຮັດໃຫ້ມັນແລ້ວປີນີ້ເດ້. ແຕ່ວ່າເຮົາປີກາຍນີ້ ເຮົາກໍຊື້ດິນຊື້ດອນແມ່ນຫຍັງ ລົງທຶນອັນນີ້ອັນນັ້ນໄປກ່ອນ ກໍເລີຍວ່າໂຈະໄປເນາະ. ບໍ່ມີແມ່ນຫຍັງໄດ້ມາພ້ອມດຽວກັນ ພີ່ນ້ອງເອີຍ. ນີ້ແຫຼະຊີວິດເນາະ ນີ້ຄືລົດຊາດຊີວິດ. ຖາມວ່າອັນໃດກໍຊິມາໄດ້ມາແບບງ່າຍດາຍ ເຂົາບໍ່ເອີ້ນວ່າຊີວິດດອກ. ນີ້ຄືຄວາມຍາກລຳບາກຂອງການໃຊ້ຊີວິດເນາະ. ແຕ່ຢ່າງທີ່ບອກໄປ ໃຫ້ຄິດຊະວ່າຄົນເຮົາເກີດມາເພື່ອໃຊ້ຊີວິດເດີ ບໍ່ແມ່ນເກີດມາເພື່ອເຮັດວຽກດອກ. ນີ້ເຫັນບໍ່? ໂອ້ ສົງໄສຕອນນີ້ສາວຄູກຳລັງຍ່າງໜູ ຫຼືວ່າກຳລັງຫຼົກຂົນນະ. ໄກ່ຍັງບໍ່ທັນໄດ້ປ່ອຍເທື່ອ. ຖ້າວ່າປ່ອຍໄກ່ແລ້ວມັນ ແທນທີ່ຊິຖືກໜູ ມັນຊິມີໂຕໄກ່ມາຖືກກ່ອນ. ນີ້ເຫັນບໍ່ ພີ່ນ້ອງເອີຍ ຢູ່ໄຮ່ຢູ່ສວນ ອອກໄປຢູ່ທາງຫຼັງສວນນີ້ປະມານ 3 ແມັດກໍໄດ້ກິນລະ. ນີ້ໂຕມື້ຄືນນີ້ ແລ້ວກໍສອງໂຕນີ້ຜ່າທ້ອງໄວ້ແລ້ວ. ອັນນີ້ອາຫານບັກສວນ ນີ້ເຫັນບໍ່ ບັກສວນປ່ວຍຢູ່ກັບມືມັນເນາະ ມືມັນຖືກກັນໝາໂຕອື່ນນີ້ກັດ. ຢູ່ຫັ້ນຖ້າ ຢູ່ຫັ້ນຖ້າໄດ້ກິນ. ເຫັນບໍ່ ໂຕໃຫຍ່ ໂຕຖືກທີຫຼັງ. ດຽວຍັງມີອີກສອງອັນຢູ່ປ່າ ຊິໄປເບິ່ງກັນ. ໂອ້ ດຽວໄປເບິ່ງອີກຢູ່ປ່າສອງອັນເດີ. ພໍດີເຮົາໄປດັກໄວ້ຕົ້ນທາງທີ່ມັນຊິເຂົ້າມານະ. ເນື່ອງຈາກວ່າສວນເຮົາຢູ່ນີ້ ເຮົາກໍໄປຕັດໄວ້ພີ້. ວິທີການໃສ່ກັບດັກໜູຄືສັງເກດເສັ້ນທາງມັນຜ່ານເດີ. ເຮົາສັງເກດຈຸດທີ່ມັນຜ່ານ ແລ້ວກໍເຮົາກໍໄປວາງຫັ້ນເລີຍ ດັກໄວ້ ບໍ່ລອດເນາະ. ມີພີນ ມີພີນອາດຈະບໍ່ຖືກ ລຸ້ນໄປນຳກັນ. ບໍ່ຖືກ. ອໍ ສະແດງວ່າມັນບໍ່ໄດ້ມາທາງນີ້ ຕອນມາກິນນະ. ຍ່າງໜູກັນເດີ ຍ່າງໜູຫວາຍເນາະ ແລ້ວກະເຮົາຊິກິນແບບແປກໆ ເຮົາໄປເຫັນຢູ່ຢູທູບມາ ວິທີການເຮັດເມນູ ສອງໂຕນີ້ຂອງຄືນນີ້ ແລ້ວກະອີກນີ້ໂຕໜຶ່ງກໍຂອງມື້ເຊົ້າ ແລ້ວກໍອີກໂຕໜຶ່ງຂອງມື້ຄືນນີ້ ແຕ່ວ່າທີ່ເຮົາໄປເບິ່ງກັບດັກທຸກໆ 30 ນາທີນະ ມັນຖືກ. ປີ້ງຍ່າງໜູຫວາຍ ນີ້ຄືເບິ່ງໜັງມັນໃຫ້ມັນໃໝ່ໆແບບນີ້ຈຶ່ງຈະກິນ ແຕ່ວ່າບໍ່ກິນໜັງມັນເດີ ໃຫ້ມັນກອບໆແລ້ວຈຶ່ງມັກນະ ຖ້າບໍ່ກອບດີບໍ່ຄ່ອຍມັກກິນ ເປັນມະເຮັງຖາມຫາ. ນີ້ສອງໂຕ ສອງໂຕນີ້ເອົາໄວ້ກິນຕອນສວຍ ແລ້ວກໍນີ້ໄດ້ແລ້ວ ເຫັນບໍ່ ໃໝ່ໆ ໄໝ້ໜັງມັນຊື່ໆ ເພາະວ່າເຮົາບໍ່ກິນໜັງມັນນະ. ໂອ້ ສຸດຍອດໄປເລີຍ ແມ່ເຈົ້າ ແມ່ເຈົ້າ ແມ່ຂ້ອຍ ແມ່ຂ້ອຍ. ໜ້າກິນ ໜ້າກິນ ພີ່ນ້ອງເອີຍ. ທຸກຄົນ ຫຼັງຈາກທີ່ເຮົາໄປຢາມກັບໜູມາ ເຮົາກໍໄດ້ໜູມາ ແລ້ວກໍເຮົາກໍມາເຮັດເມນູໜູລ້ອມພາເຂົ້າເດີ. ໜ້າຕາຂອງມັນຈະເປັນແບບນີ້ທຸກຄົນ. ນີ້ໆໆໆ ເຫັນບໍ່? ແລ້ວກໍວິທີການກິນກໍຄື ເຮົາຈະໃຊ້ມືເປົ່າຢ່າງນີ້ກິນ ກິນ. ເມນູຂອງມັນພີ້ ມາເບິ່ງພີ້ຄູ. ອັນນີ້ຄືຂົ້ວຜັກກາດລາດໜ້າເນາະ ຂົ້ວຜັກກາດລາດໜ້າເຂົ້າ ແລ້ວກໍລ້ອມ ແລ້ວກໍມາຫົວທີສອງກໍຄືຈະເປັນນີ້ ເມນູໜູລ້ອມພາເຂົ້ານີ້ແຫຼະທຸກຄົນນີ້. ແລ້ວກໍໃຈກາງແກ່ນໃນຂອງມັນກໍຄືແມ່ນຫຍັງຄູ? ແຈ່ວມະກອກ. ແຈ່ວມະກອກເດີ. ແລ້ວກໍວິທີການກິນກໍງ່າຍໆ ນີ້ ສະຄູເບິ່ງພີ້. ຕອນນີ້ ອັນນີ້ຄືເມນູໜູລ້ອມພາເຂົ້າເດີ. ກິນຢ່າງນີ້ເດີ. ກິນໜູພ້ອມ. ຍົກໂປ້ໃຫ້ເລີຍ. ຄືວ່າເຮົາໄປເຫັນຢູ່ອັນ ຢູ່ຕິກຕັອກ. ບໍ່ແມ່ນຕິກຕັອກ ເຫັນຊົນເຜົ່າໜຶ່ງນະ ກະຫຼ່ຽງເຮົານີ້ແຫຼະ ກະຫຼ່ຽງທີ່ເຂົາຖືພຸດນີ້ນະ ເຂົາກິນແນວນີ້ຄືກັນ. ນີ້ຄືເມນູໜູລ້ອມພາເຂົ້າ ເພາະວ່າໜູມັນລ້ອມເດ້. ແຈ່ວມະກອກນີ້ເອົາໄວ້ຈ້ຳ. ກິນແຕ່ຊ້າຍຫາຂວາເດີ ກິນແຕ່ຂວາຫາຊ້າຍເດີ ວິທີການກິນນະ. ແລ້ວຜູ້ອັນຢູ່ທາງນີ້ກໍກິນແຕ່ຂວາຫາຊ້າຍຄືກັນ ແມ່ນກິນແຕ່ຊ້າຍຫາຂວາ. ສອງຄົນເນາະ ຜູ້ໜຶ່ງກິນແຕ່ຂວາຫາຊ້າຍ ຜູ້ໜຶ່ງກິນຊ້າຍຫາຂວາ. ໂອ້ ສວນນຳພີ້. ຫ້ໄດ້ກິນ ມາພີ້ ມາພີ້ ຊວນ ມາພີ້ ມາພີ້ ນັ່ງຫັ້ນຊະ ນັ່ງຊະ ນັ່ງຊະ ໄດ້ກິນ. ເຈົ້າ ມາ ມາພີ້ ມາ ຮະ. ມາ ມາເລີຍຊິ. ລາວ